ສະບາຍດີ, ນີ້ຄືສຽງຈາກຊ່າງແກ້ວໂມບາຍ. ມື້ນີ້ເຮົາມາເບິ່ງການເຊັກວ່າເຄື່ອງຕິດ ID ບໍ່ ຫຼືວ່າບາຍພາສຊິມມາ ຫຼືວ່າເຄື່ອງຫັ້ນມີ ID ຝັງບໍ່ເນາະ. ຄືຈະມາທຳການເຊັກໂດຍຫາເລກອີມີ ແລະ ໝາຍເລກຊີຣຽວເດີ້. ອັນດັບແລກເຮົາຈະເຊັກໂດຍການທີ່ວ່າເຮົາຮູ້ລະຫັດໜ້າຈໍ ແລະ ສາມາດເຂົ້າເຄື່ອງໄດ້ ແລະ ບໍ່ຮູ້ລະຫັດໜ້າຈໍ ແລະ ບໍ່ສາມາດເຂົ້າເຄື່ອງໄດ້. ກໍລະນີຮູ້ລະຫັດໜ້າຈໍກໍເປີດເຂົ້າໂປຣແກຣມ 3U Tool ແລ້ວກໍທຳການສຽບສາຍເຂົ້າໄປ ແລ້ວກໍເອົາຢູ່ໜ້າຈໍໄດ້ເລີຍ. ກໍລະນີທີ່ເຮົາບໍ່ຮູ້ ເຮົາກໍຕ້ອງທຳການເຂົ້າໜ້າ Recovery ກ່ອນ ໂດຍການທີ່ເຮົາກົດປຸ່ມແຫ່ງສຽງບາດໜຶ່ງ, ຂອຍສຽງບາດໜຶ່ງ ແລ້ວກໍກົດປຸ່ມ Power ຄ້າງໄວ້. ຖ້າເປັນ iPhone 8 ຂຶ້ນໄປ ຫາ iPhone 14 15 ແລ້ວກໍປະມານນີ້ເລີຍ. ແລະ ຖ້າ iPhone 6 ຫຼື iPhone 5 ຫາ iPhone 6 Plus ກໍຕ້ອງກົດປຸ່ມ Home ຄ້າງໄວ້ ແລ້ວກໍສຽບສາຍເຂົ້າໄປ ມັນກໍຈະເຂົ້າໜ້າແບບນີ້ເລີຍ. ນີ້ ໜ້າ Recovery ເຮົາຈະມາທຳການເອົາໝາຍເລກຊີຣຽວຢູ່ຕົງນີ້ເດີ້ນີ້ ຄລິກເມົາໃສ່ ຄລິກເມົາຊ້າຍ ຫຼື ເມົາຂວາເຂົ້າໄປກໍໄດ້ ແລ້ວກະທຳການມາເປີດໜ້າເວັບ. ເຮົາຈະທຳການພິມພາສາອັງກິດເຂົ້າໄປ ໂດຍຂຽນວ່າ iCloud Check ນີ້ເດີ້ ພິມເຂົ້າໄປແບບນີ້ເລີຍ. ມັນຈະມາເຊັກຢູ່ສາມເວັບ ໜຶ່ງ ສອງ ແລ້ວກໍສາມ ສາມເວັບນີ້ເດີ້ ເຮົາຈະທຳການເຊັກນຳກັນ. ເຮົາຈະທຳການເປີດໜ້າສາມເວັບນີ້ຂຶ້ນມາ ແລ້ວກໍເຮົາເອົາໝາຍເລກຊີຣຽວທີ່ເຮົາຄັດລອກໄວ້ຫວ່າງກີ້ນີ້ນະ ມາວາງໃສ່. ສຳລັບເວັບໂຕທີສາມ ໂຕລຸ່ມສຸດສີວົວຫັ້ນນະ ເຮົາຈະຕ້ອງທຳການປ່ຽນກ່ອນເດີ້. ເວລາເຮົາເຂົ້າໄປແລ້ວປຶບ ເຮົາຕ້ອງເລືອກກ່ອນວ່າຈະເປັນໂໝດເຊັກ iCloud ຫຼືວ່າເຊັກໂໝດລັອກຊິມ. ອັນດັບແລກມັນຈະຢູ່ທີ່ໂໝດລັອກຊິມ ເຮົາຕ້ອງເລືອກມາເຊັກໂຕ Off On ຫຼືເຊັກ iCloud ຫັ້ນເດີ້. ນີ້ເຮົາຈະເປີດສາມໜ້າເວັບນີ້ມາແບບນີ້ເລີຍ. ເປີດສາມໜ້າເວັບນີ້ຂຶ້ນມາ ແລ້ວກໍເອົາໝາຍເລກຊີຣຽວເຮົາຄັດລອກໄວ້ຫວ່າງກີ້ນີ້ນະ ມາວາງໃສ່ນີ້. ເຮົາຈະຕ້ອງເລືອກວ່າ iCloud Off On ກ່ອນນີ້ ແຄ່ວ່າເຊັກວ່າມັນຕິດ ID ບໍ່ນີ້. ເຮົາກໍເອົາໝາຍເລກຊີຣຽວມາວາງໃສ່ປຶບ ແລ້ວກໍຄົ້ນຫາທັງສາມອັນເລີຍເດີ້. ແລ້ວເຮົາກໍມາຕິດຕາມຜົນງານວ່າມັນຈະເປັນ Off ຫຼື On. ຖ້າເປັນ On ສະແດງວ່າມີ ID ຝັງ ຫຼືວ່າບາຍພາສຊິມມາ. ນີ້ Fix My iPhone On ສະແດງວ່າມັນມີ iCloud ຝັງມາ ຫຼືວ່າບາຍພາສຊິມມາແນ່ນອນ ຫ້າມລ້າງເຄື່ອງເດີ້. ອັນທີໜຶ່ງນີ້ ອັນທີສອງກໍ On ຄືກັນ ສະແດງວ່າມີ iCloud ຝັງແນ່ນອນຢູ່ແລ້ວເດີ້. ນີ້ ອັນທີສາມກໍ On ຄືກັນ. ສະຫຼຸບແລ້ວມັນກໍຄື On ເບິດທຸກຢ່າງ ແຕ່ວ່າມາເບິ່ງຕັ້ງຄ່າແລ້ວບໍ່ມີ ID ແຕ່ວ່າໄປເບິ່ງຢູ່ຫັ້ນແລ້ວມັນ On ສະແດງວ່າເຄື່ອງນີ້ເປັນເຄື່ອງທີ່ບາຍພາສຊິມມາ. ຫ້າມລ້າງເຄື່ອງເດັດຂາດ ຖ້າລ້າງເຄື່ອງໄປອາດຈະຕິດ ID ແລ້ວກໍບໍ່ສາມາດໃຊ້ງານເຄື່ອງໄດ້. ຖ້າມັນຕິດ ID ຂຶ້ນມາ ເຮົາຈະທຳການແກ້ໄຂໂດຍການບາຍພາສຊິມຄືນ ແຕ່ວ່າມັນກໍເສຍເຄຣດິດສູງ. ສຳລັບຊ່າງແລ້ວມັນອາດຈະບໍ່ຄຸ້ມຄ່າ ເຮົາຄິດຫັ້ນນະ. ແຕ່ວ່າຖ້າລູກຄ້າສູ້ລາຄາໄຫວ ເຮົາກໍແນະນຳໃຫ້ປ່ຽນບອດເລີຍຈະດີກວ່າ. ຂອບໃຈເດີ້ທີ່ມາໃຊ້ບໍລິການຮ້ານແກ້ວໂມບາຍ. ມີຫຍັງທັກຫາໄດ້ເດີ້ ທາງຊ່າງ.